ນີ້ເນາະ ພໍ່ແມ່ພີ່ນ້ອງ ສາວນາງກະໄດ້ມາຖ່າຍຄລິບລົງໄປໃຫ້ພີ່ໃຫ້ນ້ອງເບິ່ງວ່າເຮັດຫຍັງໄປຫຍັງເນາະ ກະຖ້ານ້ອງກະແຕເພິ່ນເກາະໄປຕອກໄປຕອງແລ້ວລຽບຮ້ອຍບາດນີ້ ແລ້ວກະເງິນຄຳທີ່ວ່ານ້ອງກະແຕມອບໄວ້ນຳສາວນາງ ເງິນ 20,000 ມື້ນີ້ກະຄືວ່າເພິ່ນມາເອົາແລ້ວລຽບຮ້ອຍ ພໍ່ແມ່ພີ່ນ້ອງ ສາວນາງກະໄດ້ມອບ ມີຜູ້ໃຫຍ່ບ້ານເພິ່ນເຊັນໃຫ້ລຽບຮ້ອຍ ທາງນີ້ເນາະ ເດ້ ເພິ່ນເຊັນໃຫ້ລຽບຮ້ອຍ ພໍ່ແມ່ພີ່ນ້ອງ ລຽບຮ້ອຍແລ້ວ ສາວນາງມອບຄືນ ມອບໃຫ້ນ້ອງກະແຕ ແລ້ວກະກັບແມ່ເຖົ້າເພິ່ນ ແລ້ວກະກັບປ້າເພິ່ນ ຖືວ່າຜູ້ໃຫຍ່ບ້ານເພິ່ນເຊັນແປະໂປ້ລຽບຮ້ອຍເນາະ ຖືວ່າຈົບ. ບາດນີ້ພາລະຂອງສາວນາງກະຄືວ່າບໍ່ໄດ້ຂ້ອງຄາກັນຫຍັງອີກກັບນ້ອງກະແຕເພິ່ນ ເບິດ ມີແຕ່ເພິ່ນຊິມາເຮັດບຸນ ສາວນາງກະຊິຮ່ວມເຮັດບຸນເຮັດທານນຳຍາຍແຕວນີ້ແຫຼະ ພໍ່ແມ່ພີ່ນ້ອງ. ເອົ້າ ຊັ້ນສຳລັບຄລິບນີ້ ສາວນາງກະຊິຂໍຈົບໄວ້ສ່ຳນີ້ ກະຝາກພໍ່ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນປະເທດ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກະຝາກກົດໄລ້ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງຊິລາໄປແລ້ວ ກາບສະບາຍດີ ບາຍ.